ເອົາ ພີ່ນ້ອງເອີຍເນາະ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ຫຼັງຈາກວ່າເຮົາຂຸດຫ້ອງນ້ຳລຽບຮ້ອຍເນາະພີ່ນ້ອງເນາະ ພໍດີວ່າບ່າວພາມີສັ່ງທໍ່ຫ້ອງນ້ຳພີ່ນ້ອງເນາະ ສັ່ງທໍ່ສັ່ງປູນ ເພາະວ່າໃຫ້ຊ່າງເພິ່ນໄລ່ເບິ່ງ ແລ້ວກະສັ່ງເສົາມາພີ່ນ້ອງເອີຍ. ເສົາສີ່ເສົາ ແລ້ວກະປູນ 10 ກະສອບເນາະ ມາໄວ້ກ່ອນ ແລ້ວກະທໍ່ຫົກທໍ່ພີ່ນ້ອງເອີຍ. ຫ້ອງນ້ຳ ສະບາຍດີນ້ອງນາງ. ໂດຍ ປ້າເນາະ ພາກັນແລ້ວແຫຼະພີ່ນ້ອງເອີຍ ຂຸດກະໄດ້ແລ້ວ. ໂດຍ ເສົາຍັງບໍ່ໄດ້ເດີ ມັນເຕັມກ່ອນ. ເສົາຍັງບໍ່ໄດ້ບໍ? ໂອ້ ເອົາອັນນີ້ກ່ອນກະໄດ້. ທໍ່ນີ້ເອົາລົງຂຸມໃຫ້ເຮົາເລີຍໄດ້. ໃຫ້ເພິ່ນເອົາລົງບໍ່ໄດ້ບໍ? ວ່າຂຸມເຮົາກະຂຸດແລ້ວແຫຼະ. ເອົາລົງບໍ່ໄດ້. ເອີຍ ອີພໍ່ລາວໜ້າຮັກຢູ່ແລ້ວ ລາວເອົາລົງຢູ່ດອກ. ໃຜຊິເອີ້ນອີພໍ່ ກະເວົ້າອ້າຍແຫຼະເຈົ້າກະ. ໂອ້ຍ ນ້ອງນາງນີ້ບໍ່ໄດ້ເດ້ເນາະ. ເອົາກະ ບໍ່ແລ້ວເນາະ ເວົ້າເອີ້ນອ້າຍແລ້ວ ເວົ້າໃຜຊິເອີ້ນພໍ່. ອັນນ້ອງອ້າຍເອົາລົງໃຫ້ແດ່ ໃຫ້ເພິ່ນຫຍັບມາ. ໂອ້ ບໍ່ລົ້ມບໍ່ນາງ? ໂອ້ ເມື່ອຍບໍ່ແມ່ເຖົ້າອະ? ໂອ້ ລົ້ມເລີຍພີ່ນ້ອງເອີຍ. ຄືວ່າແລ້ວລົດມັນໜັກເນາະນາງເນາະ. ພໍດີວ່າສັ່ງເສົາມາພີ່ນ້ອງເອີຍ ແຕ່ວ່າເພິ່ນວ່າມື້ນີ້ບໍ່ທັນເນາະ ກະເລີຍວ່າມີບລັອກ ອິດບລັອກ. 250 ກ້ອນ ແລ້ວກະປູນຂຽວ 10 ກະສອບກ່ອນ ເພິ່ນວ່າ ຊ່າງເພິ່ນວ່າ ເພາະວ່າບ່າວພາມີໃຫ້ຊ່າງເພິ່ນໄລ່ເບິ່ງເນາະ. ມາລຸ້ນພີ່ນ້ອງ ຂຸມເຮົາມັນຊິເປັນແນວໃດເນາະ ເອື້ອຍແຫຼມ. ພໍດີ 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 ຈັກຊິເຫຼືອຂຶ້ນມາເທົ່າໃດບໍ່ຮູ້. ພໍດີລົງນະ ລົງໄດ້. ເບິ່ງລົດນີ້ ຈັບໄປໄດ້ ທໍ່ເພິ່ນມາແລ້ວເດ້ຫະ. ມາແລ້ວບໍ່ຫະ? ມາແລ້ວ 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 ເອີຍ ລົດມາແລ້ວ. ລົງ. ຊິໄດ້ຢູ່ບໍ່ ສາມເນາະ ພີ່ນ້ອງເນາະ ເພາະວ່າເຮົາກໍພາກັນຂຸດເບິດມື້ ພີ່ນ້ອງເອີຍ ພໍດີລົດເພິ່ນມາກ່ອນ ກໍໃຫ້ເພິ່ນເອົາລົງຊະເນາະ. ໂອ້ ລົ້ມລົງເລີຍ ເບິ່ງໜ້າແຫຼມ. ອັນນີ້ເພາະວ່າອັນພີ່ເກສາເນາະ ເພິ່ນເວົ້າວ່າຂອງເພິ່ນກະແມັດ 30 ເນາະ ເອື້ອຍແຫຼມ. ຄັນຄົນເອົາລົງໄປນະ. ມາແລ້ວ ຢ້ານເລີຍເນາະ ມັນຫຼຸດນີ້ກໍປຶ້ງ ຖ້າບໍ່ໄດ້ແມ່ນຄືວ່າເປັນ ພໍດີສາມນະ. ລົງ. ອັນອ້າຍສາມທໍ່ນີ້ຊິພໍດີຢູ່ບໍ່? ເອົາ ພໍດີແລ້ວ. ໂອ້ ໂດຍ ດິນເຮົາຖົມອີກເດ້ ໃຫ້ມັນໂຕຂຶ້ນໄວ້ລະດີແລ້ວ. ໂດຍ ໂດຍ ຫ້ອງລະສາມທໍ່ເນາະ. ເຮົາກໍລຸ້ນຢູ່ ເຮົາຢ້ານເຮົາຂຸດບໍ່ອັນນັ້ນ. ເຮົາບໍ່ວ່າກັນແລ້ວ ວ່າມັນແດດ ມັນຄືເລື່ອງຕາ. ບໍ່ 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 ແດດບໍ່ແດດກໍຊ່ຳເກົ່າຫັ້ນແຫຼະ. ໂດຍ ເຢັນນະ ໂດຍ. ໃກ້ຄຽງແລ້ວວ່າ ຄືຕີມືແລ້ວວ່າ ໃກ້ຄຽງບໍ່? ສະເພາະຝົນຍັງຕົກແທ້ເນາະ. ເຮົາຄືຮູ້ວ່າຝົນຕົກ ທາງເຮົາຄືບໍ່ຕົກເນາະ. ມັນໃກ້ຄຽງບໍ່? ມາອີກແລ້ວ. ຈຶບ ວ້າໂທ້ ລົງ. ຢາຫັ້ນແຫຼະເວົ້າ. ລອງກ່ອນກະຢາ ລອງກ່ອນກະຢາ. ປີນີ້ກໍເຕັມເລີຍລະເນາະ. ໄປດູ ບໍ່ເຕັມງ່າຍດອກ ຄັນບໍ່ເອົາເຊື້ອພີລົງປະຈຳ. ຫ້າມທີ່ສຸດຫ້ອງນ້ຳ ຄືບໍ່ໃຫ້ເອົາຜ້າອະນາໄມລົງ ກັບທີ່ວ່າມັນອັນນັ້ນນະ ນູ່ນນັ້ນນີ້ຫັ້ນນະ. ອັນນີ້ໄປໃຫ້ຫໍ່ ຄົນຢຽບ ແລ້ວບໍ່ແມ່ນຫໍ່ແລ້ວພັງ ຄົນອື່ນ. ເຮັດຊ່າງວ່າ ເອົ້າ ຈັ່ງໃດຊ່າງ? ຊ່າງລັກຫົວຕຳເຫັດ ແລ້ວກໍລັກຫົວຕຳຕາຕົວເອງ. ເອີ ເປີດເທີມຢູ່ວ່ານະ ວ່າປີວ່າເລີຍ ພໍດີເລີຍ. ໂອ້ ຄັນນີ້ ຂຸດຕື່ມແມ່ນບໍ່? ຕື່ມແລ້ວ ຂຸດຕື່ມສາມສ່ວນ. ບໍ່ໄດ້ສາມແລ້ວ ສາມພັກ. ພໍດີງາມສ່ຳນີ້ນະ ເນາະ ອ້າຍລາວ ພໍດີ. ເອີ ເພື່ອຖົມດິນເຂົ້າຂ້າງມັນກໍດີແລ້ວ ເຫຼືອຢູ່ດອກ 20 ເຊັນ. ກໍບໍ່ເລິກເກີນພີ່ນ້ອງ. ຮະ? ຈະຫາມໃສ່ແຮງແລ້ວເພິ່ນວ່າ ພໍດີບົນບ້ານສາຍບຸນ. ເອີ ພໍແຮງແຫຼະ. ແລະ ຊຸມເຮົາຈັ່ງວ່າ ອັນ ໃຫ້ມັນທັນລົດນະ ພາກັນຂຸດຈິກຈັກຈິກຈັກໃຫ້ມັນທັນລົດ. ບໍ່ທັນກໍໄດ້ກອງມາໃຫ້ເຮົາລົງ ເພື່ອເທິງເຊືອກເທິງໄມ້ເນາະ. ເອີ ທັນສະໄໝເນາະ ເຫັນຫຼາຍບໍ່. ຄືຂອງພວກເຮົານີ້ສັ່ງມາໄວ້ກໍບໍ່ແນວນີ້ແຫຼະ ກໍໄດ້ເອົາລົງດີ. ສີ່ຄົນລົງໄດ້ເນາະ ໄດ້ກໍລົງໄດ້ ຕອນທີສອງ ຕອນທີສາມ ສູງຂຶ້ນມາແລ້ວ. ມາອີກແລ້ວ ມາອີກແລ້ວ ອອກເລີຍ ອອກເລີຍ ສະບາຍເນາະ ມາໂລດ ຢູ່ໄກຢູ່ເນາະ. ອະໄລວະ ໂອ້ຍ ປາມີແຕ່ເຫຼືອແຕ່ສອງຫວາ ມາແລ້ວກໍໄປກອງເຈັບເກັ່ງ. ບໍ່ ມີແຕ່ສອງນີ້ແຫຼະ ມີແຕ່ 120 ອັນນັ້ນນະ. ເອົາ ເອົາ ແລ້ວ ເອົາ ມັນຍັງອັນນັ້ນ ໂທດ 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 ເລີຍວ່າໝົດແຫຼະ. ເຫັນບໍ່ ລາວເວົ້າຢູ່ ລາວໃສ່ແວ່ນກ່ອນລະວ່າ. ອັນຄລິບບ່າວເທບບໍ່ ສະໄໝຕະກີ້ຈະເຮັດຫ້ອງນ້ຳ ໄປອັນຍູ້ມາແລ້ວກໍລວຍແລ້ວ. ຂ້ອຍເຫັນຄລິບບ່າວເທບຕອນເພິ່ນຍູ້ອັນພວກເກສາເດ້ ເພິ່ນຍູ້ທໍ່ ໄດ້ກິ້ງທໍ່ມານະ. ລົງລຽບຮ້ອຍພີ່ນ້ອງເອີຍ ບາດນີ້. ຍັງປູນເດ້ແມ່ ໄປບອກເຂົາດູ ເອົາປູນໄວ້ໃສ? ຍັງຝາປິດ ຝາປິດສອງ. ຍັງ ຍັງ. ເອີ ຝາປິດເອົາມາແນວນີ້ຢູ່ນະ. ນີ້ມາເລີຍ ເບິ່ງມາຍັງນີ້ ນີ້ມາແລ້ວ. ໄວ້ນຳກັນເລີຍບໍ່ແນ່ລາວ. ເອີ ເພິ່ນຊິປົງໄວ້ຫັ້ນເນາະ ຄືເພິ່ນຊິເອົາໃສ່ເລີຍ. ອັນແມ່ ໃຫ້ເພິ່ນອັນນະບໍ່ ຫາເອົາໄມ້ມາບໍ່ລະ? ນີ້ເດ້ ນີ້ເດ້ ແປ້ນນີ້ໄດ້ບໍ່ນີ້? ໂດຍ ລົບກວນເພິ່ນເອົາເຂົ້າໄວ້ໃນໃຫ້ເນາະ. ແມ່ ເຈົ້າບໍ່ຫາຢາງມາປົກແດ່ບໍ່? ເຮົາຢ້ານດິນຝົນຕົກແລ້ວ ເຮົາຢ້ານມັນອັນນັ້ນ. ຂອງແປ້ນເດ້. ແມ່ນບໍ່? ເອີ ເດ້. ຢ້ານວ່າອາຍດິນຫັ້ນດອກຕິ. ຂອງແປ້ນເດ້. ລອຍຢູ່ເດ້ມື້ນີ້ ບໍ່ສາມັກຄີແລ້ວມື້ນີ້ ລອຍແລ້ວ ບໍ່ແຮງ. ຂີ້ໄຂ່ອີກ. ເຂົ້າໄວ້ໃນເລີຍເນາະນາງເນາະ. ເຈັບບໍ່ເລີຍນະເຈົ້າ. ຄຸມພໍດີເລີຍ. ພໍດີເລີຍ ກະໃສ່ດີເນາະ. ທາງໃກ້ກວ່າວະ ໄປສຸດທ້າຍນະ. ບໍ່ລອຍເລີຍ. 100 ບໍ່ນະ ຈັກຮ້ອຍບໍ່? ບລັອກຫັ້ນບໍ່? 100 250. ໂອ້ ບລັອກລຸ້ນນີ້ງາມອີ່ຫຼີເນາະ ຄັກ. ຫ້ອງນ້ຳກໍປະມານ 2 ແມັດ ຄູນ 2 ແມັດ 50 ພີ່ນ້ອງເອີຍ. ເສົາ ສີ່ເສົາເພິ່ນບໍ່ທັນເອົາມາ. ລົງຊື້ ອັນນີ້ເຊັນເອົາບໍ່? ໂດຍ ບໍ່ ອັນ ເບິ່ງດູຫາ 3,570,000. 2 ລ້ານ. 3 ລ້ານເທົ່າໃດເກາະ? 570,000. ດຽວເຮົາ 3,570,000. ໄດ້ແຖມມາຢູ່ບໍ່ ດິນບລັອກ? ໂດຍ ຕົວນີ້ 3 ລ້ານເນາະ. ໂດຍ. ລວມທັງເສົາເລີຍບໍ່? ໂດຍ. ໂອ້. ອື່ນນີ້ຊິໄດ້ມາໃຫ້ມັນເຕັມ. ມື້ອື່ນ. ໃຫ້ເຮົາຈ່າຍເລີຍບໍ່ ໂຕເສົາ ຫຼືວ່າຈ່າຍ? ຈ່າຍເລີຍກໍໄດ້ ເພາະວ່າມາແລ້ວກໍແລ້ວ. ມື້ອື່ນເທື່ອເຂົາໂພດຊິມໃຫ້ແວະໃຫ້ເລີຍ. ໂດຍ ໂດຍ. ບໍ່ຍາກ. ໜຶ່ງ ສອງ ສາມ ສີ່ 30. 3,570,000 ບໍ່? ໂດຍ. ໂຕນີ້ ໜຶ່ງ ສອງ ສາມ ສີ່ ຫ້າ 500,000. ເພິ່ນຊິຂຶ້ນອີກ 600,000. ແມ່ນ ເພາະວ່າໄຟຟ້າມັນຂຶ້ນ ມັນ ອັນນີ້ ເດືອນນີ້ກ່ອນເທົ່າໃດ? 4,200. 4,200. ມີເງິນນ້ອຍຢູ່ບໍ່? ເງິນນ້ອຍ 20,000. 20,000 ບໍ່? ໂດຍ. ໜຶ່ງ ເນາະ. ໜຶ່ງ ສອງ ສາມ ສີ່ ຫ້າ. ລາວມີຢູ່ບໍ່ 20,000 ໃນລາວ? ບໍ່ມີນະ ບໍ່ໄດ້ເອົາມາ. ເຈົ້າຊິທອນໃຫ້ເຮົານະບໍ່? ດຽວ ບໍ່ເປັນຫຍັງ ຄັນເຮົາໄປຕະຫຼາດ ເຮົາຊິໄປເອົາກໍໄດ້. ໂອ້ ໂດຍ. ດຽວຄັນເຈົ້າມາມື້ອື່ນ ເຈົ້າເອົາມາໃຫ້ເລີຍກໍໄດ້. ໄດ້ ໄດ້ ໄດ້. ເພາະວ່າມີແຕ່ ຍັງເສົາ. ໂດຍ. ຈ່າຍແລ້ວເນາະ. ໂດຍ. ໂດຍ ໂດຍ. ຂອບໃຈຄັບ. 3,570,000 ນ້ອງນາງເອີຍ. ໂດຍ. ປາໂທ້ ຈ່າຍຮຽບຮ້ອຍ ຍັງແຕ່ເສົາມື້ອື່ນ ເພາະວ່າເຮົາຈ່າຍຮຽບຮ້ອຍແລ້ວ. ໂດຍ. ໂດຍ. ມື້ນີ້ເພິ່ນບໍ່ທັນເນາະ. ມື້ນີ້ບໍ່ທັນເພິ່ນວ່າ. ໂດຍ. 250 ເນາະ ລາວ 250 ກ້ອນ ສັ່ງເຜື່ອເຫຼືອເນາະ ດີກວ່າບໍ່ພໍ ນ້ອຍແລ້ວເພິ່ນບໍ່ມາສົ່ງ ພີ່ນ້ອງເອີຍ. ໂດຍ. ນີ້ແຫຼະເນາະ. ບລັອກຍັງບໍ່ທັນຖືກນ້ຳເລີຍ ຝອຍແທ້ໆເດ້. ແມ່ນບໍ່? ເປັນຈັ່ງໃດ ຊ່າງມາສຳຫຼວດເບິ່ງດູອັນນີ້ຫາ ສຳຫຼວດ ສຳຫຼວດເບິ່ງ ເປັນແນວໃດ ຜ່ານຢູ່ບໍ່? ຜ່ານ. ງານແລກຂອງນ້ອງນາງໄດ້ກັບເຮົາຄືກັນ. ຜ່ານ ຜ່ານ. ກະຊິປະມານ 50 ເຊັນເນາະ ລື່ນຂຶ້ນມາ. 40. 40 ແມ່ນບໍ່? ໂອ້ ສ່ຳແທກໃສ່ອັນນີ້ ຊ່າງແຕ່ງ ຄົນຂຸດຂຸມໄດ້ແຕ່ງອີ່ຫຼີເນາະນ້ອງນາງ. ແມ່ນ ໄດ້ຊ່າງເຕັມໆ ໄດ້ແຕ່ງທຸກຢ່າງ. ເອົາຊ່າງຍິ້ມ. ຕົວດຽວແລ້ວງຽງໜຶ່ງເນາະ. ຕົວໃດ? ແປງໜ້ອຍໜຶ່ງແມ່ນບໍ່? ໄຄກວ່າສະໄໝແຕ່ກີ້ ບໍ່ມີລົດເຄນລົດຍົກເນາະ. ໂອ້ ເພິ່ນມາສົ່ງໄດ້ຫາມລົງພີ່ນ້ອງເອີຍ ຫາຄົນອຸປະຖືກໜຶ່ງນ້ອງ. ຂ້ອຍກໍຍັງຫາມລົງ. ໂດຍ. ຫາຊ່າງກ່ອນ. ໂດຍ. ເອົ້າ ດຽວຊ່າງເອີຍ ຫຍັບມາພີ້ເດີ ດຽວໃຫ້ເບິ່ງກ່ອນພີ່ນ້ອງເອີຍ. ກະຊິບໍລິເວນນີ້ເນາະນ້ອງນາງເນາະ ຫ້ອງນ້ຳຫ້ອງໃນ. ເຮັດຢູ່ພຸ້ນບໍ່? ບໍ່ແລ້ວນີ້ ປະມານນີ້ແຫຼະນີ້ ເຂດນີ້ແຫຼະນີ້ ເພາະວ່າຢາກອາໄສອັນ ເຮັດນີ້ເນາະ. ນີ້ແຫຼະ ປະມານນີ້ແຫຼະ ເພາະວ່າອັນຄຸມ ອາ ຈັບໃຫ້ນີ້ລະ ຄຸມເຮົາຢູ່ຫັ້ນເນາະ. ຢ່າງໜ້ອຍໃຫ້ມັນ ຊໍໃຫ້ມັນໄດ້ລົງນີ້ນະ. ໂດຍ. ມັນໄດ້ລົງນີ້ ກັບແທ່ງເຮົາກໍບໍ່ຢາກຍ້າຍຫັ້ນນະ ລາວ ເພື່ອວ່ານ້ຳໃສ່ຄາເດ້ ຢາກໄດ້ນ້ຳໃສ່ຄາແດ່ຫັ້ນນະ. ໃສ່ຄາຫ້ອງນ້ຳບໍ່? ໂດຍ ໄດ້ຢູ່ເນາະ ທໍ່ຢູ່ຫັ້ນ. ຫ້ອງນ້ຳນະ ດຽວບາດນີ້ຊິຖາມຊ່າງກ່ອນ ພີ່ນ້ອງເອີຍເນາະ ທີ່ເວົ້າກັນຫຼັງໄມເນາະ ອັນນີ້ພີ່ນ້ອງ 2 ແມັດ 50 ຄູນ 2 ແມັດບໍ່? ແມ່ນ. ທີ່ລົມກັນເນາະ. ແມ່ນ. ເລື່ອງລາຄົມລາຄາບາດນີ້ ຖາມເລີຍໄດ໋ບາດນີ້ເນາະ. ລາຄາກໍຄືເຮົາລົມມາທຳອິດຫັ້ນແຫຼະ. ຄືເຮົາລົມມາ ຄັນວ່າມີແຕ່ ຄວາມໝາຍວ່າບໍ່ໄດ້ໂບກເນາະ ມີແຕ່ເຮົາກໍ່ຊື່ ແລ້ວກໍມັນຢູ່ 4 ລ້ານ. ກໍ່ຊື່ໆ 4 ລ້ານ ບໍ່ໄດ້ໂບກ. ແມ່ນ ບໍ່ໄດ້ໂບກ ແຕ່ວ່າໂຕອື່ນນະມັນແລ້ວເບິດຫັ້ນນະ. ແມ່ນໄດ້ໃຊ້ງານ ແຕ່ວ່າຄັນໂບກອີກກໍໄດ້ໄລ່ເປັນ 6 ລ້ານ. 6 ລ້ານ. ແມ່ນ. ອໍ ນ້ອງນາງເອີຍ 6 ລ້ານ. ອັນໃດນ້ອງນາງເຮົາຊິມີງົບປະມານຢູ່ບໍ່ ອີ່ຫຼ້າຄຳແພງ? ຫົວໃຈເປັນວິນ. ໂດຍ. ຄືເຫັນແລ້ວຄູ່ມື້ນີ້ກໍໄດ້ ເພາະວ່າເຮົາກໍມັນບໍ່ໄດ້ເຮັດຜູ້ດຽວຫັ້ນນະ. ໂດຍ ເຈົ້າຊິເອົາທີມງານເຈົ້າມາບໍ່? ແມ່ນ. ງານເທື່ອກໍສີ່ຫ້າຄົນພຸ້ນແຫຼະ. ໂດຍ ໂດຍ ຫາອຸປະກອນນີ້ກໍຄືໃຫ້ເພິ່ນໄລ່ໃຫ້ຫັ້ນນະ ເຮົາກໍ ແມ່ນ ຄືຮູ້ຫັ້ນແຫຼະເນາະ. ແມ່ນ ແຕ່ວ່າກໍຄັນວ່າ ໂອ້ ມັນລາຄາບໍ່ໄດ້ກໍເຮົາກໍບໍ່ເປັນຫຍັງຫັ້ນນະ. ໂດຍ ຄັນສະເພາະແຕ່ອັນກໍ່ຊື່ໆ ໃຫ້ເທົ່າໃດເກາະ? 4 ລ້ານ. 4 ລ້ານ ກໍ່ຊື່ໆ ບໍ່ໄດ້ສາບ ບໍ່ໄດ້ໂບກ. ບໍ່ໄດ້ສາບຫັ້ນນະ. ແຕ່ກໍສາມາດເຂົ້າຫ້ອງນ້ຳໄດ້ເນາະ. ໄດ້ປົກກະຕິ ມັນກໍ ແຕ່ວ່າຊິມາໜັກນີ້ ມາໜັກນຳໂບກບໍ່? ແມ່ນ. ໂອ້. ຄັນໂບກກໍເປັນ 6 ລ້ານ. ໂບກ 6 ລ້ານ 6 ລ້ານນີ້ເທົ່າໃດ? 10,000 ບໍ່? ແມ່ນ 10,000. 10,000. ມື້ນີ້ ອັນດຽວນີ້ເງິນ 630,000 ເນາະ. ພໍດີ 10,000. 2 ແມັດຄູນ 2 ແມັດ 50. ແມ່ນ. ໂດຍ ໂດຍ ເອົາ ມີແຕ່ວ່າເຮົາກໍຊິເອົາຄລິບລົງຫັ້ນນະອ້າຍເນາະ ຄະວ່າເບິ່ງງົບປະມານວ່າຊິມີງົບປະມານບໍ່ ຫຼືວ່າແນວໃດເນາະ ກະຊິໂທຫາໃໝ່ຕາມທີ່ລົມກັນ ເພາະວ່າອຸປະກອນຫຍັງກໍໃຫ້ເພິ່ນໃຫ້ແລ້ວພີ່ນ້ອງເອີຍ. ເສົາເທົ່າໃດກໍເຮົາລົມກັນຮະ? 2 ແມັດ 5. 2 ແມັດ 50 ເນາະ. 2 ແມັດ 50. ໂດຍ. ສີ່ຕົ້ນ. ສີ່ຕົ້ນ. ເພາະວ່າຄັນມັນທາງໜ້າມັນບໍ່ເຖິງແລ້ວ ໄດ້ຕໍ່ເອົາກໍໄດ້ຫັ້ນນະ. ໂດຍ ໂດຍ ເຮົາກໍຊິບໍລິເວນນີ້ແຫຼະພີ່ນ້ອງເອີຍເນາະ ຫ້ອງນ້ຳຫ້ອງໃນກໍໄດ້. 2 ແມັດມັນກໍບໍ່ໄດ້ກວ້າງປານໃດ. ໂດຍ 2 ແມັດ 50 ຄູນ 2 ແມັດ. ເອົາ ມີແຕ່ວ່າແນວນັ້ນແຫຼະເນາະຊ່າງເນາະ. ຈ້າ. ໂດຍ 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 ເອົາ ລືມຖາມ ຫຼຸດສຸດໆແລ້ວບໍ່ນີ້ຫະ? ແມ່ນ ໂຕກ່ອນນະຫຼຸດສຸດໆແລ້ວ. ຫຼຸດອີກກໍບໍ່ໄດ້ບໍ່ຊ່າງ? ຫຼຸດອີກກໍບໍ່ໄດ້ບໍ່ ຈາກ 4 ລ້ານ ຈາກ ຫຼຸດໃຫ້ແດ່ກວ່າ ບໍ່ໄດ້ສາບ. ສຸດແລ້ວຄັນໂຕກ່ອນ. ສຸດແລ້ວແມ່ນບໍ່? ແມ່ນ. ຄັນວ່າໂຕໂບກນະ ເຮົາຊິຫຼຸດໃຫ້ຢູ່ທາງນັ້ນນະ ເປັນ 55 ເລີຍຊະ. 5 ລ້ານ 5 ຫຼຸດໃຫ້ 5 ແສນ. ແມ່ນ. ເພາະວ່າມັນເປັນວຽກໜ້າດຽວຫັ້ນນະ. ໂດຍ ໂດຍ ເອົາ ຕາມນັ້ນເນາະອ້າຍເນາະ. ແມ່ນ. ໂດຍ ໂດຍ ຄັນແນວໃດລະຊິສົ່ງຫາ. ໂອເຄ ໂດຍ ໂດຍ 5 ລ້ານ 5. ເອົາ ຕາມນັ້ນແຫຼະເນາະ. ເພາະວ່າໂບກມັນກໍໄລ່ສີ່ດ້ານຄືກັນ ສອງດ້ານເດ້. ເປັນແບບນັ້ນກ່ອນ. ໂອເຄ ໂອເຄ ເອົາ ຫ້ອງນ້ຳ ແຕ່ວ່າມັນກໍນະ ແມ່ນຍອມ. ກໍແລ້ວຍອມບໍ່? ຈຳນັ້ນແຫຼະ ຖືວ່າຕົງເປະເລີຍ. ໂດຍ ຄືຄົບເຊັບເລີຍເນາະ ຄັນວ່າອັນ 6 ລ້ານນີ້ເນາະ. 5 ລ້ານ 5. 5 ລ້ານ 5 ນີ້ຄົບເຊັບເລີຍ ຫຼຸດໃຫ້ 5 ແສນ ເພິ່ນວ່າ ພີ່ນ້ອງເອີຍ. ຈັ່ງໃດເຮົານ້ອງນາງ ຖ້າສົມມຸດວ່າໄລ່ລວມທັງອັນຄືຂຸດນີ້ເດ້ ຊ່າງເທົ່າໃດປົກກະຕິ ຊຸມເຈົ້າຮັບງານ? ປົກກະຕິນະບໍ່? ໂດຍ. ມັນຢູ່ ຕົກຢູ່ 6 ລ້ານປາຍນະ. 6 ລ້ານປາຍພຸ້ນ. ນີ້ມັນ ຂ້ອຍຊ່ວງນັ້ນນະກໍລ້ານໜຶ່ງແຫຼະ. ຂອງແມ່ດອນກັບແມ່ເຈລອຍເດ້. ກໍຄຸ້ມລະລ້ານແຫຼະ. ໂດຍ ເຮົາກໍຍັງເບົາໄປເດ້ນ້ອງນາງ ທີ່ວ່າຂຸດເອງ. ໃຊ່ແນ່. ໂດຍ ໂດຍ. ເອົາ ນອນແນວໃດ ດຽວຊິສົ່ງຫາເດີຊ່າງເດີ. ເຈົ້າ. ໂດຍ ໄປຊະລະເນາະ. ແຕ່ວ່າເຮົາກໍແຈ້ງແລ້ວທີມງານຫັ້ນນະ. ໂອ້ ໂດຍ ຖ້າວ່າເຮົາມີງົບພໍແລ້ວ ເຮົາຊິສົ່ງບອກເຈົ້າເນາະ. ເຮົາກໍແຈ້ງຢູ່ວ່າມີງານເດີ. ເອີ. ເອີ ເພິ່ນວ່າເພິ່ນມີແລ້ວກໍບອກວ່າ ເອົາເນາະ. ຫັ້ນແຫຼະ ຖ້າວ່າມີງົບ ເຮົາກໍຊິສົ່ງຫາເຈົ້າຄືເກົ່າຫັ້ນແຫຼະ. ໂດຍ. ວ້າ ນ້ອງນາງເອີຍ 6 ລ້ານ ຫຼຸດໄດ້ຢູ່ 5 ລ້ານ 5 ເພິ່ນວ່າ. ເພິ່ນວ່າມັນສຸດແລ້ວ. ເອີ. ແບບວ່າຄັນແລ້ວ ບຸກແລ້ວ ສາມຍັງນຳຫັ້ນນະ. ໂດຍ. 5 ລ້ານ 5 ເນາະ. 2 ແມັດຄູນ 2 ແມັດ 50 ກໍພໍດີ. ໂດຍ. ເພື່ອເຮົາເຂົ້າທັງອາບທັງຖ່າຍຢູ່ນຳກັນເລີຍ. ໂດຍ. ຫ້ອງດຽວກັນ ແຕ່ວ່າຄືເຮົາບໍ່ໄດ້ຂັ້ນຫ້ອງວ່າແຍກຫ້ອງອາບຫ້ອງຖ່າຍ. ໂດຍ. ເນາະ. ພີ່ນ້ອງເອີຍ ຖ້າວ່າ ຖ້າໃຫ້ເພິ່ນຂຸດນຳນີ້ປະມານ 6 ລ້ານກວ່າເພິ່ນວ່າ 6 ລ້ານ 6 ລ້ານ 6 ລ້ານ 7 ລ້ານ ເພິ່ນວ່າ ລາວວ່າລ້ານໜຶ່ງເນາະ. ຄືວ່າເຮົາກໍຫຼຸດຄ່າໃຊ້ຈ່າຍໄປ. ເອີ ຫຼຸດຄ່າໃຊ້ຈ່າຍໄປ. ໂດຍ. ເຮົາກໍເຮັດບໍ່ເປັນເນາະ. ເຮັດງົມໆໄປກໍໄດ້ເຊີຍ. ໂດຍ ສາດຽວເອີ້ນເຖົ້າໝ້າມາພີ້ເດີເນາະ ກັບນ້ອງນາງ ນ້ອງຝົນເນາະ ພີ່ນ້ອງ ນ້ອງ ແມ່ ນ້ອງມຸກເນາະ. ແມ່. ເອົາ ບາດນີ້ເຖົ້າໝ້າມາແລ້ວພີ່ນ້ອງເອີຍ. ໂອ້ ຍິ້ມແປ້ນໆຢູ່ເນາະແມ່ເນາະ. ໂດຍ. ເອີ ຄວາມຝັນເຖົ້າອຸດຕະມະຊິເປັນຈິງຢູ່ບໍ່ພີ່ນ້ອງເອີຍ. ເອີ ເນາະ ເປັນແນວໃດຄວາມຮູ້ສຶກ? ກໍດີໃຈຫັ້ນແຫຼະ. ດີໃຈ. ບໍ່ຮູ້ວ່າຊິປຸບປັບ ຄິດວ່າມື້ອື່ນເທົ່າໃດ. ແມ່ນບໍ່? ໂດຍ. ເອົາ ອ້າຍກັບນ້າບ່າວກໍຄິດວ່າມັນຊິບໍ່ທັນວ່າ ກໍແມ່ນແຫຼະ. ເສົາກໍເອົາລົງກໍພໍດີປັບເລີຍພີ່ນ້ອງເອີຍ ລື່ນລົງມາກໍປະມານ 40 ເຊັນເນາະ ຈາກໜ້າດິນຂຶ້ນມາ. ໂດຍ. ປ້າ ປວດແອວນ້ອງນາງເອີຍ. ຄືກັນ. ເພື່ອຄຸນແລ້ວຕິ. ໂດຍ. ຄ່າສ້າງນະເພິ່ນວ່າຊິຫຼຸດໄດ້ປະມານ 5 ລ້ານ 5. ໂດຍ. ຈິງກໍ 6 ລ້ານ. ແມ່ນ. ແຕ່ຖ້າວ່າອັນກໍ່ແລ້ວກໍສາບ ກໍ່ຊື່ໆຫັ້ນນະ ບໍ່ໄດ້ສາບຫັ້ນນະ ບໍ່ໄດ້ໂບກເນາະ. ໂດຍ. ແຕ່ວ່າກໍໃຊ້ງານໄດ້ ແຕ່ວ່າເຮົາບໍ່ໄດ້ໂບກ. ໂດຍ. ກໍຢູ່ໃນລະຫວ່າງ 4 ລ້ານເພິ່ນວ່າ. ໂດຍ. ຖ້າວ່າໂບກອີ່ຫຍັງຄົບເຊັບກໍຄື 5 ລ້ານ 5. ໂດຍ. ເພິ່ນຫຼຸດໃຫ້ 5 ແສນ. ໂດຍ. ປົກກະຕິ 6 ລ້ານ. ຖ້າວ່າເຮົາບໍ່ໄດ້ຂຸດເອງກໍປະມານ 6 ລ້ານກວ່າເນາະ ກໍຊິປະມານຮອດ 7 ລ້ານພຸ້ນແຫຼະ. ໂດຍ. ຊື້ມື້ນີ້ນະແມ່ເນາະ ກໍມີດິນບລັອກນີ້ 250 ກ້ອນ ເສົາສີ່ຕົ້ນ 2 ແມັດ 50 ທໍ່ P100 ເນາະ ເທົ່າໃດນີ້ ຫົກທໍ່ 960,000 ຝາປິດ 280,000 ປູນຂຽວ 10 ສອບ 700,000 ລວມທັງໝົດທັງມວນໃນລາຄາທີ່ຊື້ມື້ນີ້ເນາະ ຢູ່ທີ່ 3,570,000 ເດີ. ໂດຍ. ເງິນທີ່ວ່າເຮົາມາເປັນສະພານບຸນໃຫ້ຜູ້ໃຫຍ່ມື້ນີ້ເນາະ ກະເປັນເງິນຂອງຜູ້ໃຫຍ່ໃຈດີທ່ານແລກ ກໍຄືພໍ່ບຸນທົງ ທີ່ວ່າລູກໄດ້ແຈ້ງໄປກ່ອນໜ້ານີ້ເນາະ. ໂດຍ. ເພິ່ນເປັນຄົນລາວເຮົາຢູ່ສະຫວັນນະເຂດເຮົານີ້ແຫຼະ. ໂດຍ. ແລ້ວກະຜູ້ໃຫຍ່ໃຈດີທ່ານທີສອງກໍຄືແມ່ບົວວັນ ພ້ອມດ້ວຍລູກສາວເພິ່ນ. ໂດຍ. ເນາະ ເພິ່ນກໍເປັນຄົນລາວ ແຕ່ວ່າແມ່ເພິ່ນໄປຢູ່ແຄນາດາ. ໂດຍ. ເພິ່ນຊ່ອຍ 1 ລ້ານກີບ. ໂດຍ. ແລ້ວກະຜູ້ໃຫຍ່ໃຈດີທ່ານທີສາມກໍຄືເອື້ອຍໃຈດີຢູ່ທາງຕ່າງປະເທດເນາະ ເພິ່ນຝາກມາໃຫ້ເຮົາມື້ນັ້ນ 5,000 ບາດ. ໂດຍ. ແລະເອົາທີ່ວ່າຈຳນວນທີ່ມັນບໍ່ພໍ ຈາກທີ່ວ່າເງິນແມ່ບົວວັນ ເງິນພໍ່ບຸນທົງກໍ 3 ລ້ານເນາະ ແລະອ້າຍກໍເອົາໃນນີ້ມາໃສ່ເປັນ 570,000 ເອົາມາຕື່ມໃສ່ເນາະ ກະທັງໝົດທັງມວນກະເປັນຜູ້ໃຫຍ່ໃຈດີສາມທ່ານເດີນ້ອງເດີ. ໂດຍ. ສຸດທ້າຍນີ້ກໍຢາກໃຫ້ເຈົ້າຂອບບຸນຂອບຄຸນ ຂອບມົກຂອບໃຈເພິ່ນ ອວຍພອນອວຍໄຊໃຫ້ພໍ່ບຸນທົງເນາະ ແມ່ບົວວັນ ແລະກະເອື້ອຍໃຈດີແດ່ເດີ. ໂດຍ. ໂດຍ. ຈັ່ງໃດກໍກາບຂອບບຸນຂອບຄຸນທາງພໍ່ບຸນທົງ ແລະກະແມ່ບົວວັນ ແລະກະເອື້ອຍໃຈດີຢູ່ທາງຕ່າງປະເທດເນາະ ທີ່ວ່າຊ່ອຍເຫຼືອຄອບຄົວນ້ອງນາງ. ໂດຍ. ຈັ່ງໃດກໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນເດີ. ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສິ່ງນັ້ນ. ໂດຍ. ຄ້າຂາຍລ່ຳລວຍເງິນທອງ. ໂດຍ. ສາທຸ. ອັນອາຍຸໝັ້ນທີ່ຄວນຍືນມາກ່ອນລຸ້ນນາເນາະ. ໂດຍ. ສາທຸ ຂໍຂອບບຸນຂອບຄຸນຜູ້ເພິ່ນຊ່ວຍມາ ພໍ່ບຸນທົງ ແລ້ວກໍແມ່ອີຫຍັງ ແມ່ບົວວັນ ແມ່ບົວວັນທີ່ເພິ່ນ ແລ້ວກໍເອື້ອຍໃຈດີ ເອື້ອຍໃຈດີທີ່ຢູ່ຕ່າງປະເທດ. ໂດຍ. ແຄນາດາໄດ້ຊ່ວຍມາ ແລ້ວກໍເຄື່ອງກໍ່ສ້າງນີ້ກໍມາຮອດແລ້ວ ທຸກຢ່າງມາຮອດແລ້ວ ກໍຂໍຂອບມົກຂອບໃຈນຳ ທຸກທ່ານທີ່ຊ່ວຍເຫຼືອມາ ກໍຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງເດີ ໃຫ້ຢູ່ດີມີແຮງ ແລະ ທີ່ໄດ້ຊ່ວຍເຫຼືອຄອບຄົວແມ່ ແລ້ວກະຄອບຄົວນ້ອງນາງ ແລ້ວກະນ້ອງນາງ ອັນນ້ອງສອງຄົນນີ້ແຫຼະ ໂດຍ ຫຼານນ້ອຍສອງຄົນນີ້ ຈັ່ງໃດກໍຂໍຂອບໃຈ ເພິ່ນ ໂດຍ ເອົາ ສາທຸເນາະ ແຮງ ສຸຂະພາບແຂງແຮງເດີ ແລະ ອີກຜູ້ໜຶ່ງທີ່ລືມບໍ່ໄດ້ກໍຄືສະພານບຸນຢ່າງບ່າວພາມີເນາະ ທີ່ວ່າຊ່ອຍສຸດອີ່ຫຼີພີ່ນ້ອງ ນ້ອງກໍບໍ່ຮູ້ວ່າຊິຂອບໃຈແນວໃດ ມີແຕ່ຄຳວ່າ ໃຫ້ບ່າວພາມີເຮັງໆ ລວຍໆ ປັງໆ ເດີ ຍອດວິວ ປີໃໝ່ຊິມາຮອດແລ້ວເນາະ ເອົາ ໃຫ້ໄດ້ກໍໃຫ້ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນ ຢູ່ນຳກັນ ເອົາ ສາທຸເນາະ ເຮົາກະ ອັນ ຢູ່ດີມີແຮງ ເຈົ້າກໍຢູ່ດີມີແຮງຄືກັນ ສູ້ໄປນຳກັນເນາະ ປີໃໝ່ປີເມືອນແຫຼະ ໂດຍ ໂດຍ ອ່ະ ອີ່ຫຼ້າ ນ້ອງມຸກ ອັນ ນ້ອງມຸກເນາະ ອວຍພອນໃຫ້ເພິ່ນເບິ່ງດູຫາລູກ. ກາບຂອບບຸນຂອບຄຸນພໍ່ໃຈດີ ແລ້ວກະແມ່ບົວບັນ ແລ້ວກະເອື້ອຍໃຈດີຢູ່ຕ່າງປະເທດເດີ ພໍ່ບຸນທົງ ພໍ່ບຸນທົງລູກ ຍັງອີກ ພໍ່ບຸນທົງ ພໍ່ບຸນທົງ ແລ້ວກະພໍ່ບຸນທົງ ໃຫ້ເພິ່ນຢູ່ດີມີແຮງ ລ່ຳກາຍເຂັ້ມແຂງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສິ່ງນັ້ນເດີ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເດີພໍ່ເດີ ໂດຍ ສາທຸເນາະ ບຸນຄ້ຳນຳສູ່ເດີເນາະ ເອົາ ຈັ່ງໃດຄລິບນີ້ກໍຊິໄດ້ຂໍຈົບຄລິບດ້ວຍແມ່ເດີ ໂດຍ ໂດຍ ສະບາຍດີ ອ່ະ ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບ່າວພາມີຂໍກາບຂອບພະຄຸນເອື້ອຍໃຈດີເດີເນາະ ເພິ່ນຊ່ອຍມາ ພີ່ນ້ອງເອີຍ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ມື້ກ່ອນຫັ້ນເພິ່ນຝາກມາ 5,000 ບາດເນາະ ພີ່ນ້ອງເນາະ ແລ້ວກະຂອບບຸນຂອບຄຸນພໍ່ລຸງບຸນທົງ ເພິ່ນຢູ່ສະຫວັນນະເຂດ ເພິ່ນຊ່ອຍມາ 2 ລ້ານ ພີ່ນ້ອງເອີຍ ແລ້ວກໍຂອບບຸນຂອບຄຸນແມ່ບົວວັນເນາະ ພ້ອມດ້ວຍລູກສາວເພິ່ນຢູ່ທາງແຄນາດາພຸ້ນແຫຼະ ພີ່ນ້ອງເອີຍ ເພິ່ນຝາກມາ 1 ລ້ານ ພີ່ນ້ອງເອີຍ ສົມທົບມາເນາະ ຈັ່ງໃດກໍຂໍໃຫ້ພໍ່ບຸນທົງ ແມ່ບົວວັນ ແລະກະເອື້ອຍໃຈດີ ຂໍໃຫ້ມີແຕ່ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາທຸກສິ່ງທຸກຢ່າງເນາະ. ຄ່າສ້າງເນາະ ພີ່ນ້ອງເນາະ ກໍຄືບ່າວພາມີແຈ້ງໄປ ຖ້າວ່າເພິ່ນກໍ່ຊື່ໆ ບໍ່ໄດ້ສາບບໍ່ໄດ້ໂບກເນາະ ແຕ່ກໍໃຊ້ງານໄດ້ ກໍຢູ່ໃນລະຫວ່າງ 4 ລ້ານ ພີ່ນ້ອງເອີຍເນາະ. ແຕ່ຖ້າວ່າຄົບເຊັດທັງກໍ່ທັງໂບກທັງສາບ ພີ່ນ້ອງເນາະ ກໍພ້ອມໃຊ້ງານ ກໍຢູ່ໃນລະຫວ່າງ 6 ລ້ານ ເພິ່ນວ່າ ຫຼືວ່າ 5 ລ້ານ 5 ຫຼຸດໄດ້ປະມານ 5 ລ້ານ 5 ພີ່ນ້ອງເອີຍ ກໍຕີໄປປະມານ 10,000 ນີ້ແຫຼະເນາະ ພີ່ນ້ອງເນາະ ຕີໄປປະມານນີ້ ກໍຊິເຫຼືອແດ່ເລັກໆນ້ອຍໆ ພີ່ນ້ອງເອີຍ. ເອົາ ຈັ່ງໃດຖ້າວ່າມີຜູ້ໃຫຍ່ໃຈດີໃຈບຸນເນາະ ຢາກຊ່ອຍເພິ່ນເຂົ້າມາ ກະໄດ້ເດີພີ່ນ້ອງເອີຍເນາະ ບ່າວພາມີພ້ອມຊິເປັນສະພານບຸນໃຫ້. ຄືຕອນນີ້ກໍໃຫ້ຊ່າງເພິ່ນມາໄລ່ໃຫ້ສາກ່ອນ ເພາະວ່າຖ້າເຮົາມີງົບມາມື້ໃດ ເຮົາກໍໃຫ້ເພິ່ນລົງມືໃຫ້ພີ່ນ້ອງເອີຍ. ວ່າຈັ່ງໃດຄລິບນີ້ກໍຊິໄດ້ຂໍຈົບຄລິບເດີພີ່ນ້ອງ ຝາກກົດໄລກົດແຊເນາະ ກ່າວຄຳວ່າສະບາຍດີ ສະບາຍດີ.